ພາຍຫຼັງທີ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 7 ໄດ້ດຳເນີນມາແຕ່ວັນທີ 5 ທັນວາ 2012 ມາຮອດຕອນບ່າຍຂອງວັນທີ 19 ທັນວາ 2012 ກອງປະຊຸມກໍໄດ້ອັດລົງດ້ວຍຜົນສຳເລັດອັນຈົບງາມ ພາຍໃຕ້ການເປັນປະທານຂອງທ່ານນາງ ປານີ ຢາທໍ່ຕູ້ ປະທານສະພາແຫ່ງຊາດ, ເປັນກຽດເຂົ້າຮ່ວມຂອງທ່ານປະທານປະເທດ ຈູມມາລີ ໄຊຍະສອນ, ມີການນຳພັກລັດ, ຄະນະລັດຖະບານເຂົ້າຮ່ວມ. ຕະຫຼອດໄລຍະຂອງການດຳເນີນກອງປະຊຸມ, ຜູ້ແທນກໍໄດ້ຄົ້ນຄວ້າພິຈາລະນາປະກອບຄຳຄິດຄຳເຫັນ ແລະ ຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນີ້ກົດໝາຍໃໝ່ສີ່ສະບັບຄື ກົດໝາຍວ່າດ້ວຍທຸລະກຳທາງເອເລັກໂຕນິກ, ກົດໝາຍວ່າດ້ວຍລັກຊັບ, ກົດໝາຍວ່າດ້ວຍການຂົນສົ່ງຫຼາຍຮູບແບບ, ກົດໝາຍວ່າດ້ວຍຊົນລະປະທານ ແລະ ກົດໝາຍປັບປຸງມີຫົກສະບັບຄື ກົດໝາຍວ່າດ້ວຍການຈະລາຈອນທາງບົກ, ກົດໝາຍວ່າດ້ວຍການຂົນສົ່ງທາງບົກ, ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມ, ກົດໝາຍອາຍາ ມາດຕາທີ 146 ແລະ ກົດໝາຍວ່າດ້ວຍຢາເສບຕິດ ມາດຕາທີ 75 ແລະ 76, ກົດໝາຍວ່າດ້ວຍພັນທະປ້ອງກັນຊາດ, ກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ. ສ່ວນວ່າກົດໝາຍວ່າດ້ວຍອຸດສາຫະກຳປຸງແຕ່ງ ແມ່ນຈະໄດ້ນຳໄປພິຈາລະນາຄົ້ນຄວ້າໃນກອງປະຊຸມສະໄໝສາມັນໃນຄັ້ງໜ້າ. ແລະ ໃນກອງປະຊຸມກໍຍັງໄດ້ຮັບຟັງ ແລະ ເຫັນດີຕໍ່ກັບບົດລາຍງານຂອງຄະນະລັດຖະບານ ກ່ຽວກັບການປະຕິຮູບແຜນຍຸດທະສາດວຽກງານສາທາລະນະສຸກ 5 ປີ ແຕ່ປີ 2011 ຫາປີ 2015, ບົດລາຍງານກ່ຽວກັບການໃຫ້ສັດຕະຍາບັນໃນການເຂົ້າເປັນສະມາຊິກຂອງອົງການການຄ້າໂລກ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂຄງການກໍ່ສ້າງ ແລະ ຍົກຍ້າຍຈັດສັນເທດສະບານເມືອງກະລຶມໃໝ່ຂອງແຂວງເຊກອງ ແລະ ໂຄງການກໍ່ສ້າງເຂື່ອນໄຟຟ້ານ້ຳຂອງແຂວງໄຊຍະບູລີ. ນອກຈາກນີ້ກໍຍັງໄດ້ຮັບຟັງ ແລະ ເຫັນດີຕໍ່ກັບບົດລາຍງານການເຄື່ອນໄຫວວຽກງານຂອງຄະນະປະຈຳສະພາແຫ່ງຊາດ ແຕ່ກອງປະຊຸມສະໄໝສາມັນເທື່ອທີ 3 ຫາເທື່ອທີ 4 ແລະ ທິດທາງແຜນການວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 4 ຫາເທື່ອທີ 5 ຂອງສະພາແຫ່ງຊາດຊຸດທີ 7 ແລະ ໃນຕອນທ້າຍ ທ່ານປະທານກອງປະຊຸມກໍໄດ້ກ່າວສຸນທອນພົດອັດກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 7 ຢ່າງເປັນທາງການ. ພາຍຫຼັງທີ່ໄດ້ດຳເນີນມາເປັນເວລາ 2 ອາທິດເຕັມ ດ້ວຍບັນຍາກາດແຫ່ງການເສີມຂະຫຍາຍປະຊາທິປະໄຕ ແລະ ການຍົກສູງຄວາມຮັບຜິດຊອບຂອງສະມາຊິກສະພາແຫ່ງຊາດ, ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດ ໄດ້ສຳເລັດຜົນຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້. ກອງປະຊຸມຄັ້ງນີ້ເຖິງຈະມີເວລາອັນຈຳກັດ, ແຕ່ກໍໄດ້ພິຈາລະນາ ແລະ ຮັບຮອງເອົາບັນດາເນື້ອໃນຕ່າງໆ ທີ່ໄດ້ກຳນົດໄວ້ໃນວາລະດຳເນີນກອງປະຊຸມຢ່າງຄົບຖ້ວນດ້ວຍຄວາມເປັນເອກະສັນ. ກອງປະຊຸມມີຄວາມເຊື່ອໝັ້ນວ່າ ພາຍໃຕ້ການຊີ້ນຳນຳພາຂອງລັດຖະບານ ກໍຄືອຳນາດການປົກຄອງທ້ອງຖິ່ນທຸກຂັ້ນ ແລະ ຄວາມເປັນເຈົ້າການຂອງຂະແໜງການທີ່ກ່ຽວຂ້ອງ ກໍຄືການປະກອບສ່ວນຢ່າງຕັ້ງໜ້າຂອງພາກສ່ວນຕ່າງໆ ລວມທັງຄອບຄົວ, ຊຸມຊົນ ແຕ່ຮາກຖານຂຶ້ນມານັ້ນ ຈະເຮັດໃຫ້ວຽກງານດັ່ງກ່າວບັນລຸຕາມຄາດໝາຍທີ່ວາງໄວ້ເປັນຢ່າງດີ. ບັນດາທ່ານທີ່ນັບຖື ແລະ ຮັກແພງ, ມາຮອດນີ້ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 7 ໄດ້ອັດລົງດ້ວຍຜົນສຳເລັດອັນຈົບງາມ. ຕາງໜ້າໃຫ້ກອງປະຊຸມຄັ້ງນີ້, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງທ່ານ ຈຸມມາລີ ໄຊຍະສອນ ເລຂາທິການໃຫຍ່, ປະທານປະເທດ, ພ້ອມດ້ວຍບັນດາທ່ານຜູ້ນຳ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ອົງການແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ, ບັນດານັກປະຕິວັດອາວຸໂສ, ຜູ້ຊົງຄຸນວຸດທິ, ບັນດາທ່ານອະດີດສະມາຊິກສະພາແຫ່ງຊາດ, ນັກສຶກສາ ແລະ ນັກທຸລະກິດ ທີ່ໄດ້ໃຫ້ກຽດເຂົ້າຮ່ວມ ແລະ ເປັນກຳລັງໃຈໃຫ້ແກ່ກອງປະຊຸມຄັ້ງນີ້. ຂໍສະແດງຄວາມຂອບໃຈມາຍັງກົມການເມືອງສູນກາງພັກ ທີ່ຍາມໃດກໍໄດ້ເອົາໃຈໃສ່ຊີ້ນຳຢ່າງໃກ້ຊິດຕໍ່ການເຄື່ອນໄຫວວຽກງານຂອງສະພາແຫ່ງຊາດໂດຍຕະຫຼອດມາ. ຂໍສະແດງຄວາມຂອບໃຈມາຍັງລັດຖະບານ ເປັນຕົ້ນບັນດາກະຊວງ, ອົງການທີ່ກ່ຽວຂ້ອງ ແລະ ບັນດາກຳມາທິການ, ຄະນະສະມາຊິກສະພາແຫ່ງຊາດປະຈຳແຕ່ລະເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ ກໍຄືສື່ມວນຊົນ, ເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນຢ່າງຕັ້ງໜ້າ, ໄດ້ປະກອບສ່ວນສຳຄັນເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບຜົນສຳເລັດ. ກອງປະຊຸມຂໍສະແດງຄວາມຂອບໃຈມາຍັງປະຊາຊົນລາວບັນດາເຜົ່າ, ພີ່ນ້ອງຮ່ວມຊາດທຸກຊັ້ນຄົນ ທັງຢູ່ພາຍໃນ ແລະ ຕ່າງປະເທດ ທີ່ໄດ້ໃຫ້ການຕິດຕາມກອງປະຊຸມຄັ້ງນີ້ ແລະ ຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າ ຈົ່ງໄດ້ເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈສາມັກຄີເປັນປຶກແຜ່ນ ພາຍໃຕ້ການນຳພາຂອງພັກ, ພ້ອມກັນຟັນຝ່າສິ່ງທ້າທາຍຕ່າງໆ ເພື່ອສູ້ຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 7 ໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ. ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍປະກາດອັດກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 7 ຢ່າງເປັນທາງການ ນັບແຕ່ເວລານີ້ເປັນຕົ້ນໄປ. ຂໍຂອບໃຈ.